ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນສຸກ ວັນທີ 2 ພຶດສະພາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຊາດຫວຽດນາມເປັນເອກະພາບຄົບຮອບ 50 ປີ. ໃນວັນທີ 30 ເມສາ ປີ 2025 ໂດຍຕອບສະໜອງຕາມການເຊື້ອເຊີນຂອງສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະຜູ້ແທນຂັ້ນສູງພັກລັດລາວ ໄດ້ເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຊາດຫວຽດນາມເປັນເອກະພາບຄົບຮອບ 50 ປີ ຄືວັນທີ 30 ເດືອນເມສາ ປີ 1975 ຫາວັນທີ 30 ເດືອນເມສາ ປີ 2025 ຢູ່ນະຄອນໂຮຈິມິງ ສາທາລະນະລັດສັງຄົມນິຍົມຫວຽດນາມ. ເຊິ່ງຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະຫາຍສະພາແຫ່ງຊາດ, ປະທານປະເທດ, ລັດຖະບານ ແລະ ແນວໂຮມປະເທດຊາດຫວຽດນາມໄດ້ຈັດຂຶ້ນ ໂດຍມີສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະຫາຍປະທານປະເທດ ເຫຼືອງເກືອງ, ສະຫາຍນາຍົກລັດຖະມົນຕີ ຟາມມິງຈິງ, ສະຫາຍປະທານສະພາແຫ່ງຊາດ ເຈິນແທງເມິນ, ສະຫາຍປະທານສູນກາງແນວໂຮມປະເທດຊາດ ໂດວັນຈຽນ, ພ້ອມດ້ວຍບັນດາສະຫາຍການນຳ, ອະດີດການນຳຂັ້ນສູງພັກລັດສາທາລະນະລັດສັງຄົມນິຍົມຫວຽດນາມ, ແຂກພາຍໃນ ແລະ ຕ່າງປະເທດຈຳນວນຫຼາຍຄະນະໄດ້ເຂົ້າຮ່ວມ. ສຳລັບຄະນະຜູ້ແທນຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ນອກຈາກຄະນະຜູ້ແທນຈາກຄະນະຜູ້ແທນສູນກາງແລ້ວ, ຍັງມີຄະນະຜູ້ແທນຈາກກະຊວງປ້ອງກັນປະເທດ, ນະຄອນຫຼວງວຽງຈັນ, ແຂວງຈຳປາສັກ, ສະຫວັນນະເຂດ ແລະ ຫົວພັນເຂົ້າຮ່ວມ. ການຈັດພິທີສະເຫຼີມສະຫຼອງໃນຄັ້ງນີ້ເປັນການຈັດພິທີລະດັບຊາດ, ໂດຍມີການສວນສະໜາມຢູ່ຖະໜົນເລຢວນ ທຳນຽບເອກະລາດ ນະຄອນໂຮຈິມິງ, ເຊິ່ງມີກອງກຳລັງຕ່າງໆເຂົ້າຮ່ວມສວນສະໜາມຫຼາຍກວ່າ 13,000 ຄົນ. ໃນນັ້ນມີກອງກຳລັງຂອງກອງທັບປະຊາຊົນລາວ ແລະ ກອງກຳລັງຈາກປະເທດອື່ນ ເຊັ່ນ ກອງທັບປະຊາຊົນຈີນ ແລະ ກອງທັບລາຊະອານາຈັກກຳປູເຈຍ ເຂົ້າຮ່ວມສວນສະໜາມ. ນອກນັ້ນ, ໃນພິທີຍັງມີການຍິງປືນໃຫຍ່ 21 ນັດ, ມີເຮືອບິນເຮລິຄອບເຕີຈຳນວນ 13 ລຳ, YAL 130 ຈຳນວນເກົ້າລຳ ແລະ SU-30 MK2 ຈຳນວນເຈັດລຳ ຂອງກອງທັບອາກາດຫວຽດນາມ ເຂົ້າຮ່ວມບິນສວນສະໜາມ ຊົມເຊີຍເທິງນ່ານຟ້າຂອງນະຄອນໂຮຈິມິງ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ພ້ອມດ້ວຍການນຳຂັ້ນສູງພັກລັດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະກັບສະຫາຍເລຂາທິການໃຫຍ່ ໂຕເລິມ ແລະ ສະຫາຍນາຍົກລັດຖະມົນຕີ ຟາມມິງຈິງ ແລະ ເຂົ້າຮ່ວມພິທີປະດັບຫຼຽນຍ້ອງຍໍ, ຫຼຽນໄຊ ແລະ ຈາກລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ຮອງປະທານປະເທດ ແລະ ອະດີດຮອງປະທານປະເທດຂອງຫວຽດນາມ ທີ່ໄດ້ມີບັນດາຜົນງານດີເດັ່ນໃນການປະກອບສ່ວນເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ແລະ ເຂົ້າຮ່ວມງານລ້ຽງຕ້ອນຮັບຈັດໂດຍສະຫາຍປະທານປະເທດ ເຫຼືອງເກືອງ. ນອກນັ້ນຍັງພົບປະກັບຄະນະຜູ້ແທນຂັ້ນສູງຂອງ ສ ກູບາ ນຳໂດຍສະຫາຍ ຊານວາດໍ ວາສເດສ ເມຊາ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງ ສ ກູບາ ທີ່ເດີນທາງມາຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຊາດຫວຽດນາມເປັນເອກະພາບຄົບຮອບ 50 ປີເຊັ່ນດຽວກັນ. ທ່ານນາຍົກຊຸກຍູ້ໂຄງການຂຸດຄົ້ນແຮ່ເຫຼັກ, ແຮ່ຫາຍາກຢູ່ແຂວງຫົວພັນ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ມີທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ ເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ໂຄງການຂຸດຄົ້ນແຮ່ເຫຼັກ ແລະ ແຮ່ຫາຍາກຂອງກຸ່ມບໍລິສັດ ນິກຊັນພັດທະນາບໍ່ແຮ່ຈຳກັດ ຢູ່ເມືອງຮຽມ ແຂວງຫົວພັນ ໃນວັນທີ 29 ເມສາ 2025. ໃນໂອກາດນີ້, ທ່ານ ນິກຊັນ ພົມມະວິຈິດ ປະທານກຸ່ມບໍລິສັດນິກຊັນພັດທະນາບໍ່ແຮ່ຈຳກັດ ກໍໄດ້ລາຍງານວ່າ ບໍລິສັດນິກຊັນພັດທະນາບໍ່ແຮ່ຈຳກັດ ໄດ້ລົງນາມເຊັນສັນຍາຊອກຄົ້ນ ແລະ ສຳຫຼວດແຮ່ທອງ ແລະ ແຮ່ຕິດພັນ ຢູ່ບ້ານນາຫຼວງ ເມືອງຄຳ, ບ້ານສົບກືນ ເມືອງພູກູດ ແຂວງຊຽງຂວາງ ແລະ ເມືອງຮຽມ ແຂວງຫົວພັນ ເຊິ່ງເນື້ອທີ່ 300 ກິໂລຕາແມັດ ແລະ ສຶກສາຄວາມເປັນໄປໄດ້ໃນດ້ານເສດຖະກິດເຕັກນິກ ໃນວັນທີ 18 ມິຖຸນາ ປີ 2015 ດ້ວຍຮູບການລົງທຶນພາກເອກະຊົນພາຍໃນ 100%. ພາຍຫຼັງການລົງນາມສັນຍາ, ບໍລິສັດກໍໄດ້ຈັດຕັ້ງປະຕິບັດວຽກງານຊອກຄົ້ນສຳຫຼວດຕາມແຜນການອະນຸມັດຂອງລັດຖະບານ, ໂດຍແບ່ງເປັນເຈັດບອກ, ໃນນີ້ສາມບອກສຳຫຼວດລະອຽດ, ສີ່ບອກສຳຫຼວດທົ່ວໄປ, ມູນຄ່າການສຳຫຼວດມາຮອດປັດຈຸບັນ 16.3 ລ້ານໂດລາສະຫະລັດ, ມີປະລິມານຊັບພະຍາກອນແຮ່ທາດເບື້ອງຕົ້ນ ແຮ່ເຫຼັກ 3,003,875 ໂຕນ, ແຮ່ທອງ 10,046,250 ໂຕນ, ແຮ່ຄຳ 6,015,625 ໂຕນ, ແຮ່ຫາຍາກ 30,000 ໂຕນ. ມາໃນວັນທີ 28 ຕຸລາ 2021 ໄດ້ລົງນາມເຊັນສັນຍາວ່າດ້ວຍການຂຸດຄົ້ນ, ປຸງແຕ່ງ ແລະ ສົ່ງອອກແຮ່ເຫຼັກ ເນື້ອທີ່ 12.56 ກິໂລຕາແມັດ, ອາຍຸສັນຍາ 14 ປີ ຢູ່ບ້ານທຳລາ ເມືອງຮຽມ. ໃນນີ້ໄດ້ມອບພັນທະຄ່າຊັບພະຍາກອນລ່ວງໜ້າໃຫ້ລັດຖະບານ 2 ລ້ານໂດລາສະຫະລັດ ແລະ ສ້ອມແປງທາງປູຫີນສອງຊັ້ນ ໂດຍບໍ່ຫັກລົບຕົ້ນທຶນ, ແຕ່ເຂດຂຸດຄົ້ນແຮ່ເຫຼັກບ້ານທຳລາໃຕ້ ເທດສະບານເມືອງຮຽມ ມູນຄ່າ 16 ຕື້ກີບ. ໃນວັນທີ 10 ກຸມພາ 2022 ໄດ້ລົງນາມສັນຍາວ່າດ້ວຍການຂຸດຄົ້ນ, ປຸງແຕ່ງ ແລະ ສົ່ງອອກແຮ່ທອງ ແລະ ແຮ່ຄຳ ເນື້ອທີ່ 18.28 ກິໂລຕາແມັດ, ອາຍຸສັນຍາ 20 ປີ ຢູ່ບ້ານນາຫຼວງ, ບ້ານນາມວນ ເມືອງຄຳ ແລະ ບ້ານສົບກຶນ ເມືອງພູກູດ, ໄດ້ມອບພັນທະຄ່າຊັບພະຍາກອນລ່ວງໜ້າໃຫ້ລັດຖະບານ 2 ລ້ານໂດລາສະຫະລັດ ແລະ ສ້ອມແປງທາງປູຫີນສອງຊັ້ນ ໂດຍບໍ່ຫັກລົບຕົ້ນທຶນ, ແຕ່ເມືອງຄຳຫາເມືອງຮຽມ ຍາວ 48 ກິໂລແມັດ, ມູນຄ່າ 24 ຕື້ກີບ. ໃນວັນທີ 19 ຕຸລາ 2023 ໄດ້ລົງນາມສັນຍາວ່າດ້ວຍການຂຸດຄົ້ນ, ປຸງແຕ່ງ ແລະ ສົ່ງອອກແຮ່ຫາຍາກ ຢູ່ບ້ານທຳລາໃຕ້, ບ້ານທຳລາເໜືອ, ບ້ານນາກູດ ເມືອງຮຽມ ເນື້ອທີ່ 13.12 ກິໂລຕາແມັດ, ອາຍຸສັນຍາ 15 ປີ, ໄດ້ມອບເງິນໃຫ້ລັດຖະບານ 2 ລ້ານໂດລາສະຫະລັດ ແລະ ລົດກະບະມູນຄ່າ 51,000 ໂດລາສະຫະລັດ ໃຫ້ອົງການປົກຄອງເມືອງຮຽມ. ສຳລັບແຜນການຂຸດຄົ້ນສ້າງຕັ້ງໂຮງງານປຸງແຕ່ງ ແລະ ສົ່ງອອກແຮ່ເຫຼັກແມ່ນ 14 ປີ, ດ້ວຍເງິນລົງທຶນເບື້ອງຕົ້ນ 18 ລ້ານໂດລາສະຫະລັດ, ແຜນຂຸດຄົ້ນສ້າງຕັ້ງໂຮງງານປຸງແຕ່ງສົ່ງອອກແຮ່ທອງ ແລະ ແຮ່ຄຳ 20 ປີ, ລົງທຶນເບື້ອງຕົ້ນ 45 ລ້ານໂດລາສະຫະລັດ, ແຜນການຂຸດຄົ້ນສ້າງຕັ້ງໂຮງງານປຸງແຕ່ງ ແລະ ສົ່ງອອກແຮ່ຫາຍາກ 15 ປີ, ລົງທຶນເບື້ອງຕົ້ນ 25 ລ້ານໂດລາສະຫະລັດ. ແຜນການຈຳໜ່າຍແຮ່ປີ 2025 ຄືແຮ່ເຫຼັກ 200,000 ໂຕນ, ແຮ່ທອງເປັນແຜ່ນທອງໂລຫະ 800 ໂຕນ, ທອງເຂັ້ມຂຸ້ນ 20,000 ໂຕນ ແລະ ແຮ່ຫາຍາກ 3,000 ໂຕນ. ສ່ວນການຊ່ວຍເຫຼືອພັດທະນາທ້ອງຖິ່ນ ນັບແຕ່ເລີ່ມໂຄງການປີ 2015 ເຖິງປັດຈຸບັນ ລວມມູນຄ່າ 86 ຕື້ກີບ. ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຊົມເຊີຍຕໍ່ບໍລິສັດທີ່ເຮັດແທ້ທຳຈິງ, ມີຄວາມສາມາດ, ມີຄວາມພ້ອມດ້ານທຶນຮອນ, ເຕັກນິກວິຊາການທັງພາຍໃນ ແລະ ຕ່າງປະເທດ, ປະຕິບັດວຽກງານປົກປັກຮັກສາສິ່ງແວດລ້ອມສັງຄົມຕາມທິດຊີ້ນຳຂອງລັດຖະບານໄດ້ດີ, ພ້ອມທັງສະເໜີໃຫ້ບໍລິສັດສືບຕໍ່ປະຕິບັດໜ້າວຽກຕ່າງໆຢ່າງຕັ້ງໜ້າ, ກາຍເປັນບໍລິສັດຕົວແບບຂອງບໍລິສັດພາຍໃນ ແລະ ສົມທົບກັບກະຊວງກ່ຽວຂ້ອງ ເພື່ອຜ່ານບົດວິພາກເສດຖະກິດເຕັກນິກ, ບົດປະເມີນຜົນກະທົບດ້ານສິ່ງແວດລ້ອມຕາມລະບຽບກົດໝາຍ ແລະ ປະສົບຜົນສຳເລັດຕາມເປົ້າໝາຍທີ່ວາງໄວ້, ສ້າງລາຍຮັບໃຫ້ລັດຖະບານ ແລະ ທ້ອງຖິ່ນ. ສືບຕໍ່ປະຕິບັດວຽກງານຂົງເຂດການເງິນສີຂຽວ ແລະ ການປ່ຽນແປງດິນຟ້າອາກາດ. ພິທີລົງນາມເຊັນສັນຍາແຜນຮ່ວມລະຫວ່າງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບອົງການສະຫະປະຊາຊາດ ວ່າດ້ວຍການປະສານງານຂອງອົງການສະຫະປະຊາຊາດ ເພື່ອໃຫ້ການສະໜັບສະໜູນລັດຖະບານລາວໃນຂົງເຂດການເງິນສີຂຽວ ແລະ ການເງິນດ້ານການປ່ຽນແປງດິນຟ້າອາກາດ, ເຊິ່ງໄດ້ຈັດຂຶ້ນໃນວັນທີ 29 ເມສາ 2025 ຢູ່ກະຊວງແຜນການ ແລະ ການລົງທຶນ. ເຊິ່ງລົງນາມໂດຍທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ ແລະ ທ່ານ ບາຄູເດຍ ເບີຄາສນອບ ຜູ້ປະສານງານອົງການສະຫະປະຊາຊາດປະຈຳລາວ, ມີຜູ້ຕາງໜ້າຈາກພາກລັດຄູ່ຮ່ວມພັດທະນາເຂົ້າຮ່ວມ. ໃນພິທີ ທ່ານນາງ ພອນວັນ ອຸທະວົງ ກ່າວວ່າ ປີ 2025 ເປັນປີມ້ວນທ້າຍຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9. ປັດຈຸບັນພວກເຮົາຢູ່ໃນຈຸດທີ່ສຳຄັນ ຈະສືບຕໍ່ຈັດຕັ້ງປະຕິບັດບັນດາຄາດໝາຍຂອງແຜນດັ່ງກ່າວໃຫ້ມີຜົນສຳເລັດ ແລະ ກຳລັງກ້າວໄປສູ່ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ພ້ອມກັບຄາດໝາຍສູ້ຊົນທີ່ຈະຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026 ເຊິ່ງເປັນປີທຳອິດຂອງການຈັດຕັ້ງປະຕິບັດແຜນການ 5 ປີ ຄັ້ງທີ 10. ແຜນການຮ່ວມມືນີ້ໄດ້ເນັ້ນໜັກຄວາມສຳຄັນຂອງການຈັດແນວທາງຍຸດທະສາດການເງິນແຫ່ງຊາດໃຫ້ສອດຄ່ອງກັບເປົ້າໝາຍສີຂຽວ ແລະ ການປ່ຽນແປງດິນຟ້າອາກາດ, ເຊິ່ງເປັນແຜນງານທີ່ສະໜັບສະໜູນໂດຍກົງຕໍ່ຄາດໝາຍສູ້ຊົນໃນການປັບປຸງເປົ້າໝາຍການພັດທະນາໃຫ້ໄປຕາມທິດສີຂຽວ ແລະ ຍືນຍົງ. ທ່ານ ໂທມັສ ລາມາ ຮັກສາການແທນເອກອັກຄະລັດຖະທູດລຸກຊຳບວກປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກ່າວວ່າ ໂດຍເນັ້ນໜັກຄວາມສຳຄັນຂອງການຮ່ວມມືກັບສາກົນ ໃນການປະສານງານເພື່ອສະໜັບສະໜູນວຽກງານການເງິນສີຂຽວ ແລະ ການປ່ຽນແປງດິນຟ້າອາກາດ. ພວກເຮົາມີຄວາມພາກພູມໃຈທີ່ໄດ້ສະໜັບສະໜູນແຜນງານດັ່ງກ່າວ, ເຊິ່ງບໍ່ພຽງແຕ່ເປັນການແກ້ໄຂບັນຫາຄວາມຍືນຍົງຂອງສິ່ງແວດລ້ອມ, ແຕ່ຍັງສົ່ງເສີມການມີສ່ວນຮ່ວມເພື່ອພັດທະນາດ້ານສັງຄົມ ແລະ ໂອກາດທາງເສດຖະກິດ, ການເງິນສີຂຽວ ແລະ ການເງິນດ້ານການປ່ຽນແປງດິນຟ້າອາກາດ. ບໍ່ພຽງແຕ່ເປັນການປົກປ້ອງສິ່ງແວດລ້ອມ, ແຕ່ຍັງເປັນການສ້າງສັງຄົມທີ່ເຂັ້ມແຂງ ແລະ ຍຸຕິທຳກວ່າເກົ່າ. ທ່ານ ບາໂຄເດຍ ເບີຄານອບ ກ່າວວ່າ ວິກິດການໂລກທີ່ມີການເຊື່ອມໂຍງກັນ, ພວກເຮົາຕ້ອງເຮັດໃຫ້ການເຕີບໂຕເສດຖະກິດມີຜົນກະທົບຕໍ່ສິ່ງແວດລ້ອມໜ້ອຍທີ່ສຸດ ແລະ ກຳຈັດສິ່ງກີດຂວາງຕ່າງໆຕໍ່ການພັດທະນາ. ໃນຖານະທີ່ເປັນຕົ້ນແບບຂອງກອງທຶນຮ່ວມຄັ້ງທຳອິດ, ການຂັບເຄື່ອນການປະຕິບັດງານທີ່ມີການປະສານງານ ແລະ ມີຍຸດທະສາດການຈັດຕັ້ງປະຕິບັດເພື່ອບັນລຸການເຕີບໂຕສີຂຽວໃນອະນາຄົດທີ່ດີກວ່າເກົ່າ. ສຳລັບໂຄງການໄລຍະ 2 ປີນີ້ ມີພື້ນຖານຈາກຍຸດທະສາດການເງິນເພື່ອສະໜັບສະໜູນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ນຳພາໂດຍກະຊວງແຜນການ ແລະ ການລົງທຶນ ແລະ ປະສານງານໂດຍກົງກັບສະຫະປະຊາຊາດ. ຍຸດທະສາດດັ່ງກ່າວໄດ້ຮັບການຮັບຮອງໂດຍທ່ານນາຍົກລັດຖະມົນຕີ, ເຊິ່ງໄດ້ໃຫ້ບຸລິມະສິດແກ່ການເງິນສີຂຽວ ແລະ ການເງິນດ້ານປ່ຽນແປງຂອງດິນຟ້າອາກາດ ເປັນເສົາຫຼັກຂອງວາລະການພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ການລິເລີ່ມນີ້ຈະສ້າງຄວາມເຂັ້ມແຂງໃຫ້ນະໂຍບາຍການເງິນສີຂຽວ ແລະ ການເງິນດ້ານການປ່ຽນແປງຂອງດິນຟ້າອາກາດ, ການປະສານງານລະຫວ່າງຂະແໜງການ ແລະ ຄວາມສາມາດຂອງແຕ່ລະຂະແໜງການ, ໃນຂະນະທີ່ສົ່ງເສີມກົນໄກການເງິນທີ່ເປັນນະວັດຕະກຳທີ່ສະໜັບສະໜູນຄວາມຍືນຍົງຂອງສິ່ງແວດລ້ອມ ແລະ ຍົກລະດັບຄວາມສາມາດທົນທານຕໍ່ການປ່ຽນແປງດິນຟ້າອາກາດ. ປະດັບຫຼຽນການລະນຶກ 70 ປີ ພັກປະຊາຊົນປະຕິວັດລາວ. ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຈັດພິທີປະດັບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ຂຶ້ນໃນວັນທີ 29 ເມສາ ປີ 2025 ຢູ່ຫໍວັດທະນະທຳແຫ່ງຊາດ, ໂດຍເປັນປະທານຂອງທ່ານນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ມີບັນດາສະມາຊິກພັກປະຈຳການ ແລະ ບຳນານເຂົ້າຮ່ວມ. ຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ເປັນຫຼຽນກາກຽດຕິຄຸນອັນສູງສົ່ງຂອງພັກປະຊາຊົນປະຕິວັດລາວ, ມອບໃຫ້ບັນດາສະມາຊິກພັກປະຈຳການ ແລະ ບຳນານ ທີ່ມີຜົນງານໃຫຍ່ຫຼວງ, ມີວີລະກຳອັນລ້ຳເລີດ, ເປັນແບບຢ່າງອັນປະເສີດໃຫ້ຄົນຮູ້ສືບທອດ, ປະກອບສ່ວນອຸທິດເຫື່ອແຮງສະຕິປັນຍາໃຫ້ພັກລັດ, ການປະຕິວັດປະເທດຊາດ. ສະຫາຍນາງ ສວນສະຫວັນ ວິຍະເກດ ກ່າວວ່າ ການປະດັບຫຼຽນການລະນຶກ 70 ປີ ໃຫ້ສະມາຊິກພັກປະຈຳການ ແລະ ບຳນານ ສະແດງເຖິງຄວາມຮູ້ບຸນຄຸນ, ເປັນການຈາລຶກ ແລະ ຈົດຈຳຜົນງານອັນໃຫຍ່ຫຼວງຂອງບັນດາສະຫາຍທີ່ໄດ້ອຸທິດເລືອດເນື້ອເຫື່ອແຮງສະຕິປັນຍາໃຫ້ພາລະກິດ ຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ເປັນການຍ້ອງຍໍສັນລະເສີນ, ເປັນຄວາມທະນົງໃຈຂອງພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າ ທີ່ມີຕໍ່ບັນດາສະຫາຍ, ຜົນງານຄຸນງາມຄວາມດີ ແລະ ວີລະກຳອັນລ້ຳເລີດຂອງບັນດາສະຫາຍ ຍັງສະຫວ່າງໄສວຢູ່ໃນດວງໃຈຂອງພະນັກງານທົ່ວກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຈະຖືກຈາລຶກໄວ້ໃນປະຫວັດຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ແລະ ໃນໜ້າປະຫວັດສາດຄຳຂອງພັກປະຊາຊົນປະຕິວັດລາວ ແລະ ປະຫວັດສາດຂອງຊາດລາວຕະຫຼອດໄປ. ພວກເຮົາຜູ້ທີ່ເປັນຄົນຮຸ່ນສືບທອດຈະຮ່ຳຮຽນເອົາແບບຢ່າງຄຸນສົມບັດສິນທຳປະຕິວັດ, ຜົນງານອັນໂດດເດັ່ນ, ຄວາມເສຍສະຫຼະເຫື່ອແຮງ ແລະ ທຸ່ມເທຈິດໃຈໃນການປະຕິບັດໜ້າທີ່ວຽກງານຂອງບັນດາສະຫາຍ, ຄວາມສັດຊື່ບໍລິສຸດ, ຈົງຮັກພັກດີ ແລະ ເຊື່ອໝັ້ນຢ່າງຕາຍໃຈຕໍ່ການນຳພາຂອງພັກ ຂອງບັນດາສະຫາຍໄວ້ເປັນແວ່ນແຍງບົນເສັ້ນທາງແຫ່ງການກ້າວຂຶ້ນສູ່ຈຸດໝາຍສັງຄົມນິຍົມ. ຈະສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອອັນດີງາມນີ້ຕະຫຼອດໄປ. ພວກເຮົາຈະພ້ອມກັນຍຶດໝັ້ນໃນອຸດົມການຮັກຊາດທາດແທ້, ລັກສະນະຊົນຊັ້ນຂອງພັກ, ສ້າງຄວາມສາມັກຄີເປັນປຶກແຜ່ນຢູ່ພາຍໃນພັກ ໃຫ້ມີຄວາມປອດໃສເຂັ້ມແຂງ ແລະ ໜັກແໜ້ນ, ຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກໃຫ້ບັນລຸຕາມຈຸດໝາຍທີ່ພັກປະຊາຊົນປະຕິວັດລາວກຳນົດໄວ້. ສະຫຼອງວັນສ້າງຕັ້ງພັກ, ວັນສ້າງຕັ້ງສາຍພົວພັນການທູດລາວ-ຈີນ. ຄະນະໂຄສະນາອົບຮົມສູນກາງພັກຈັດພິທີສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ຄືວັນທີ 22 ເດືອນມີນາ ປີ 1955 ຫາວັນທີ 22 ມີນາ ປີ 2025 ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 64 ປີ ຄືວັນທີ 25 ເມສາ ປີ 1961 ຫາວັນທີ 25 ເມສາ ປີ 2025 ເຊິ່ງໄດ້ຈັດຂຶ້ນໃນວັນທີ 29 ເມສາ ປີ 2025 ຢູ່ທີ່ຄະນະໂຄສະນາອົບຮົມສູນກາງພັກ, ໂດຍມີສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ສະຫາຍ ສົມສະຫວາດ ເລັ່ງສະຫວັດ ອະດີດກຳມະການກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີ, ທີ່ປຶກສາສະພາທິດສະດີສູນກາງພັກ, ສະຫາຍ ຄຳພັນ ເຜີຍຍະວົງ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ, ສະຫາຍ ນາງ ຟາງຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ກີແກ້ວ ໄຂຄຳພິທູນ ໄດ້ຍົກໃຫ້ເຫັນການສ້າງຕັ້ງພັກປະຊາຊົນປະຕິວັດລາວ ຄືວັນທີ 22 ມີນາ ປີ 1955 ເປັນເຫດການການເມືອງອັນຍິ່ງໃຫຍ່ໃນປະຫວັດສາດຂອງຊາດລາວ, ບົ່ງບອກວ່າແຕ່ນີ້ຕໍ່ໄປ ພັກປະຊາຊົນປະຕິວັດລາວ ເປັນຜູ້ຮັບເອົາພາລະກຳປະຫວັດສາດອັນສັກກາລະບູຊາແຫ່ງການນຳພາປະຕິວັດຂອງລາວກ້າວຂຶ້ນ. ການກຳເນີດຂອງພັກປະຊາຊົນປະຕິວັດລາວ ເປັນການສົມທົບລະຫວ່າງຂະບວນການຕໍ່ສູ້ຮັກຊາດຂອງປະຊາຊົນລາວບັນດາເຜົ່າ ແລະ ລັດທິມາກເລນິນ ທີ່ປະທານໂຮຈິມິງນຳມາເຜີຍແຜ່ເຂົ້າສູ່ອິນໂດຈີນ, ເປັນການສືບທອດພາລະກິດທີ່ມີກຽດສະຫງ່າຂອງພັກຄອມມູນິດອິນໂດຈີນ, ຮັບເອົາພາລະກຳປະຫວັດສາດອັນແສນຫຍຸ້ງຍາກ ແຕ່ສະຫງ່າລາສີແຫ່ງການນຳພາຕໍ່ສູ້ຂອງປະຊາຊົນລາວ ເປັນຂີດໝາຍແຫ່ງການຂະຫຍາຍຕົວ ແລະ ເປັນບາດລ້ຽວສຳຄັນຍິ່ງໃນປະຫວັດສາດຂອງການປະຕິວັດລາວ. ການສ້າງຕັ້ງພັກປະຊາຊົນປະຕິວັດລາວ ກັບການວາງນະໂຍບາຍແຜນດຳເນີນງານ 12 ຂໍ້ ໄດ້ກາຍເປັນຂະບວນການປະຫວັດສາດສຳຄັນຂອງຊາດ, ກາຍເປັນບາດລ້ຽວຂອງການປະຕິວັດລາວ, ເຊິ່ງໄດ້ກຳນົດທິດທາງບາດກ້າວເດີນອັນຈະແຈ້ງໃຫ້ພາລະກິດປະຕິວັດ ພັກປະຊາຊົນປະຕິວັດລາວໄດ້ເດີນຕາມເສັ້ນທາງຂອງລັດທິມາກເລນິນ ເປັນຕົວແທນຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານທີ່ແທ້ຈິງ. ພັກປະຊາຊົນປະຕິວັດລາວຖືເອົາການຮັບໃຊ້ຊາດ, ຮັບໃຊ້ປະຊາຊົນເປັນທິດນຳພື້ນຖານໃນການເຄື່ອນໄຫວຂອງຕົນ. ປະທານໄກສອນ ພົມວິຫານ ໄດ້ຢືນຢັນແຕ່ຫົວທີວ່າ ພັກປະຊາຊົນປະຕິວັດລາວໄດ້ກຳເນີດເກີດຂຶ້ນໂດຍການປະສານສົມທົບລະຫວ່າງລັດທິມາກເລນິນກັບລັດທິຮັກຊາດອັນແທ້ຈິງ, ແລະ ລັດທິສາກົນກຳມາຊີບອັນຜ່ອງໃສ. ສະຫາຍ ນາງ ຟາງ ຫົງ ກ່າວວ່າ ຕະຫຼອດໄລຍະ 64 ປີຜ່ານມາ, ສອງປະເທດຈີນ-ລາວ ຍາມໃດກໍໄດ້ຮ່ວມເຮືອລຳດຽວກັນ ຜ່ານຜ່າພາຍຸລົມແດງ ແລະ ຈັບມືກັນຕໍ່ສູ້, ໄດ້ສະໜັບສະໜູນການຕໍ່ສູ້, ການປະຕິວັດ ແລະ ການສ້າງສາປະເທດຊາດເຊິ່ງກັນແລະກັນ, ໄດ້ກາຍເປັນຄວາມຊົງຈຳທາງປະຫວັດສາດ ແລະ ເປັນຊັບສົມບັດອັນລ້ຳຄ່າຮ່ວມກັນ, ດັ່ງທີ່ສະຫາຍ ສີຈິ້ນຜິງ ເລຂາທິການໃຫຍ່ ປະທານປະເທດສາທາລະນະລັດປະຊາຊົນຈີນ ໄດ້ຊີ້ອອກວ່າ ນ້ຳໃຈແຫ່ງການເປັນຄູ່ຮ່ວມຊະຕາກຳຈີນ-ລາວ ໄດ້ກໍ່ເກີດຂຶ້ນແຕ່ດົນ, ນັບແຕ່ໃນໄລຍະທີສອງຂອງປະເທດດຳເນີນການຕໍ່ສູ້ປະຕິວັດ ເພື່ອພາລະກິດປົກປັກຮັກສາ ແລະ ປົດປ່ອຍປະຊາຊົນ. ອະດີດການນຳສູງສຸດຂອງປະເທດລາວ ກໍໃຊ້ປະໂຫຍກຄຳເວົ້າວ່າ ຮ່ວມເປັນຮ່ວມຕາຍ, ຮ່ວມທຸກຮ່ວມສຸກ ມາສັງລວມນ້ຳໃຈແຫ່ງການເປັນຄູ່ຮ່ວມຊະຕາກຳຈີນ-ລາວ ກໍເປັນຄຳເວົ້າທີ່ເລິກເຊິ່ງເຖິງທ້ອງທີ່ສຸດ. ສະຫາຍ ສົມສະຫວາດ ເລັງສະຫວັດ ກ່າວຕື່ມອີກວ່າ ການກຳເນີດຂອງພັກປະຊາຊົນປະຕິວັດລາວ ວັນທີ 22 ມີນາ 1955 ໄດ້ເປີດປະຕູປະຫວັດສາດໜ້າໃໝ່ແຫ່ງການຕໍ່ສູ້ອັນຍືດເຍື້ອຍາວນານ ຕ້ານພວກລ່າເມືອງຂຶ້ນຕ່າງດ້າວຂອງປະຊາຊົນລາວ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ທີ່ມີປະທານໄກສອນ ພົມວິຫານ ເປັນເລຂາທິການໃຫຍ່. ປະຊາຊົນລາວໃນຂອບເຂດທົ່ວປະເທດ ໄດ້ສາມັກຄີກັນລຸກຂຶ້ນຕໍ່ສູ້ປົດປ່ອຍຊາດ ໂດຍສົມທົບກັນທັງການຕໍ່ສູ້ດ້ວຍອາວຸດ, ການຕໍ່ສູ້ດ້ານການເມືອງ ແລະ ການສະໜັບສະໜູນຊ່ວຍເຫຼືອຈາກເພື່ອນມິດຕ່າງປະເທດ ທັງໃກ້ ແລະ ໄກ, ເຊິ່ງປະເທດໜຶ່ງທີ່ໃຫ້ການສະໜັບສະໜູນການປະຕິວັດລາວຢ່າງຮອບດ້ານ ກໍຄືສາທາລະນະລັດປະຊາຊົນຈີນ ພາຍໃຕ້ການນຳພາອັນຖືກຕ້ອງຂອງພັກ ດ້ວຍຄວາມສາມັກຄີເປັນປຶກແຜ່ນຂອງປວງຊົນທັງຊາດ ແລະ ການສະໜັບສະໜູນຊ່ວຍເຫຼືອຂອງເພື່ອນມິດ ຈຶ່ງສາມາດປົດປ່ອຍຊາດຢ່າງສົມບູນ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນໃນວັນທີ 2 ທັນວາ ປີ 1975. ພ້ອມນີ້ ສະຫາຍຍັງໄດ້ຍົກໃຫ້ເຫັນສາຍພົວພັນມິດຕະພາບ ແລະ ການຮ່ວມມືລາວ-ຈີນໃນໄລຍະຜ່ານມາຕື່ມອີກ. ກຳມະບານນະຄອນຫຼວງວຽງຈັນເອົາໃຈໃສ່ປົກປ້ອງສິດຜົນປະໂຫຍດຂອງຜູ້ອອກແຮງງານ. ເນື່ອງໃນໂອກາດວັນກຳມະກອນສາກົນໝູນວຽນມາອີກວາລະໜຶ່ງ, ເຊິ່ງປີນີ້ຄົບຮອບ 139 ປີພໍດີ ແລະ ທ່ານ ຈັນມາລາ ສຸກຸສົນ ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວພວກເຮົາກ່ຽວກັບຄວາມໝາຍຄວາມສຳຄັນຂອງວັນດັ່ງກ່າວ ແລະ ຜົນງານການເຄື່ອນໄຫວຂອງວຽກງານກຳມະບານໃນນະຄອນຫຼວງວຽງຈັນ, ເຊິ່ງທ່ານໄດ້ກ່າວວ່າ: ເວົ້າລວມແລ້ວ, ການທວງເອົາສິດດັ່ງກ່າວຫັ້ນ ແມ່ນວ່າໄດ້ເຮັດຫຼາຍລົບຫຼາຍຕ່າວ ຈົນສາມາດຫຼັກການປະຕິບັດໂມງເຮັດວຽກ ໃຫ້ໄດ້ເຮັດວຽກ 8 ຊົ່ວໂມງ, ພັກຜ່ອນ 8 ຊົ່ວໂມງ, ສຶກສາຄົ້ນຄວ້າຮ່ຳຮຽນ 8 ຊົ່ວໂມງ, ລະບຽບຫຼັກການສະໜອງແຮງງານ ແລະ ການປ້ອງກັນໄພວ່າງງານ, ການປົກປ້ອງດູແລກຳມະກອນໃນເວລາເຈັບເປັນ, ເກີດພະຍາດອາຊີບ ແລະ ອື່ນໆ. ສີ່ ແມ່ນປົກປ້ອງເດັກນ້ອຍ, ຊາວໜຸ່ມ, ແມ່ຍິງ, ຜູ້ມີອາຍຸ ແລະ ປົກປ້ອງສິດຜົນປະໂຫຍດຂອງກຳມະກອນໃນຂອບເຂດທົ່ວປະເທດ ຫຼື ທົ່ວໂລກ, ຮັບຮູ້ຄ່າຕອບແທນຢ່າງສົມເຫດສົມຜົນ, ເຮັດຫຼາຍໄດ້ຫຼາຍ, ເຮັດໜ້ອຍໄດ້ໜ້ອຍ. ພ້ອມກັນນັ້ນ, ເສີມສ້າງພັດທະນາທັກສະຝີມືແຮງງານໃຫ້ກັບກຳມະກອນໃຫ້ສູງຂຶ້ນເປັນບາດກ້າວເລື້ອຍໆ. ໃນໄລຍະຜ່ານມາ, ສະຫະພັນກຳມະບານນະຄອນຫຼວງວຽງຈັນຂອງພວກເຮົາ ກໍໄດ້ເອົາໃຈໃສ່ລົງຊຸກຍູ້ກ່ຽວກັບວຽກງານໃນຂົງເຂດຄວາມຮັບຜິດຊອບຂອງກຳມະບານຂອງພວກເຮົາ ເປັນຕົ້ນແມ່ນການປົກປ້ອງສິດຂອງຊາວຜູ້ອອກແຮງງານໃນຫົວໜ່ວຍແຮງງານ. ຢູ່ໃນນັ້ນພວກເຮົາກໍໄດ້ລົງຂະຫຍາຍສະມາຊິກກຳມະບານໃນຫົວໜ່ວຍແຮງງານທັງພາຍໃນ ແລະ ຕ່າງປະເທດ. ໃນໄລຍະຜ່ານມາພວກເຮົາສາມາດຂະຫຍາຍໄດ້ 7,000 ກວ່າຄົນ ແລະ ໄດ້ລົງເຜີຍແຜ່ກ່ຽວກັບການເພີ່ມເງິນເດືອນຂັ້ນຕ່ຳຈາກ 1,200,000 ກີບ ເປັນ 1,600,000 ກີບໃນໄລຍະໜຶ່ງ ແລະ ໄລຍະທີສອງຈາກ 1,600,000 ກີບ ເປັນ 2,500,000 ກີບ ແລະ ຕໍ່ມາພວກເຮົາກໍໄດ້ລົງເຮັດສັນຍາແຮງງານບຸກຄົນຕາມສະຖານທີ່ປະກອບການໃນຫົວໜ່ວຍທຸລະກິດ. ພ້ອມດຽວກັນນັ້ນກໍໄດ້ເຮັດສັນຍາແຮງງານລວມໝູ່ໃນບັນດາໂຮງຈັກໂຮງງານໄດ້ທັງໝົດ 24 ແຫ່ງ ແລະ ໂຕສຳຄັນໂດຍສະເພາະແມ່ນການປົກປ້ອງສິດທິຜົນປະໂຫຍດຂອງຊາວຜູ້ອອກແຮງງານ ກໍຄືກຳມະກອນ ໄດ້ຮັບຄຳຮ້ອງທຸກຂໍຄວາມເປັນທຳຈາກກຳມະກອນໄດ້ທັງໝົດ 16 ສະບັບ ແລະ ສາມາດແກ້ໄຂທວງຄ່າແຮງງານຄືນໄດ້ 300 ກວ່າລ້ານກີບ. ນີ້ເປັນຜົນງານ ທີ່ພົ້ນເດັ່ນໃນໄລຍະຜ່ານມາ. ພ້ອມນີ້, ທ່ານ ຈັນມາລາ ກຸສົນ ຍັງໄດ້ອວຍພອນແກ່ກຳມະກອນ ກໍຄືຊາວຜູ້ອອກແຮງງານ ເນື່ອງໃນໂອກາດວັນກຳມະກອນສາກົນ, ຂໍໃຫ້ຈົ່ງມີສຸຂະພາບແຂງແຮງ, ຮ່ວມກັນສືບຕໍ່ເປັນເຈົ້າການປະຕິບັດໜ້າທີ່ຂອງຕົນດ້ວຍຄວາມເອົາໃຈໃສ່ ເພື່ອປະກອບສ່ວນໃນການພັດທະນາສ້າງສາປະເທດຊາດໃຫ້ຈະເລີນຮຸ່ງເຮືອງ, ເຮັດໃຫ້ວຽກງານກຳມະບານເຕີບໃຫຍ່ເຂັ້ມແຂງ ແລະ ໃນນາມຮັບຜິດຊອບວຽກງານກຳມະບານ ຈະສືບຕໍ່ເອົາໃຈໃສ່ປົກປ້ອງສິດຜົນປະໂຫຍດຂອງຊາວຜູ້ອອກແຮງງານກຳມະກອນໃຫ້ໄດ້ຮັບການຄຸ້ມຄອງ ແລະ ໄດ້ຮັບການຍົກລະດັບ, ໄດ້ຮັບຄວາມຍຸຕິທຳໃນການອອກແຮງງານ ແລະ ທຸກສິດຜົນປະໂຫຍດຂອງຕົນຕາມຄວາມເໝາະສົມຕົວຈິງ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຈີນເລັ່ງສ້າງນະຄອນຊຽງໄຮ້ໃຫ້ເປັນສູນກາງດ້ານວິທະຍາສາດເຕັກໂນໂລຊີທົ່ວໂລກ. ເມື່ອບໍ່ດົນມານີ້, ໃນເວລາສຳຫຼວດຢູ່ນະຄອນຊຽງໄຮ້, ທ່ານ ສີ ຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ, ປະທານປະເທດຈີນ, ປະທານຄະນະກຳມະການສູນກາງຈີນ ເນັ້ນໜັກວ່າ ນະຄອນຊຽງໄຮ້ໄດ້ແບກຫາບໜ້າທີ່ແຫ່ງການສ້າງເປັນສູນກາງປະດິດສ້າງໃໝ່ທາງວິທະຍາສາດເຕັກໂນໂລຊີສາກົນ, ຕ້ອງກຳແໜ້ນໂອກາດທີ່ຈະໄດ້ຮັບຍຸດທະສາດແຫ່ງຊາດທີ່ເປັນທິດຊີ້ນຳ, ເພີ່ມທະວີບົດບາດທີ່ເປັນແຫຼ່ງນຳສະເໜີນະໂຍບາຍແຫ່ງການປະດິດສ້າງໃໝ່ດ້ານວິທະຍາສາດເຕັກໂນໂລຊີ ແລະ ບົດບາດນຳໜ້າຂະແໜງອຸດສາຫະກຳລະດັບສູງຢ່າງບໍ່ຢຸດຢັ້ງ, ເລັ່ງສ້າງສູນກາງແຫ່ງການປະດິດສ້າງໃໝ່ດ້ານວິທະຍາສາດເຕັກໂນໂລຊີທີ່ມີບົດບາດໃນທົ່ວໂລກ. ກອງປະຊຸມລັດຖະມົນຕີຕ່າງປະເທດບຣິກ ທີ່ດຳເນີນເປັນເວລາ 2 ວັນ ໄດ້ປິດລົງຢູ່ນະຄອນຣີໂອເດຈາເນໂຣ ຂອງປະເທດບຣາຊິນ ຫວ່າງບໍ່ດົນມານີ້. ກອງປະຊຸມລັດຖະມົນຕີຕ່າງປະເທດບຣິກຄັ້ງນີ້ ໄດ້ອອກຖະແຫຼງການປະທານໂດຍກ່າວຢ້ຳວ່າ ຈະສຸມກຳລັງເຂົ້າໃນການເພີ່ມທະວີຂອບການພົວພັນຄູ່ຮ່ວມຍຸດທະສາດລະຫວ່າງປະເທດບຣິກ, ດຳເນີນການຮ່ວມມືພາຍໃຕ້ສາມເສົາຄ້ຳໃຫຍ່ແຫ່ງການຮ່ວມມື ຄື ຄວາມໝັ້ນຄົງດ້ານນະໂຍບາຍ, ເສດຖະກິດການເງິນ ແລະ ການແລກປ່ຽນວັດທະນະທຳ. ລັດຖະມົນຕີການຕ່າງປະເທດບຣິກຂອງບັນດາປະເທດ ໄດ້ກ່າວຢ້ຳວ່າ ຈະສຸມກຳລັງເຂົ້າໃນການຍຶດໝັ້ນປະຕິບັດຕາມຈິດໃຈປະເທດບຣິກ, ເພີ່ມທະວີການຮ່ວມມືປະເທດເຂດໂລກໃຕ້, ບັນລຸການບໍລິຫານທີ່ໂອບເອື້ອອາລີ ແລະ ເປັນແບບຢ່າງກວ່າເກົ່າ. ພະຍາກອນອາກາດປະຈຳວັນທີ 2 ພຶດສະພາ 2025. ຄວາມກົດດັນຕ່ຳຂອງອາກາດຮ້ອນໄດ້ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນອອກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຮ້ອນຫາຮ້ອນອ້າວຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດໃນແຕ່ລະພາກ. ພະຍາກອນອາກາດແຕ່ 7 ໂມງຂອງວັນທີ 2 ຫາ 7 ໂມງຂອງວັນທີ 3 ພຶດສະພາ 2025. ພາກເໜືອດ້ານຕາເວັນອອກ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 14 ຫາ 27 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 35 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 20 ຫາ 36 ອົງສາ. ນະຄອນຫຼວງວຽງຈັນ, ອາກາດຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍ, ອຸນຫະພູມລະຫວ່າງ 25 ຫາ 37 ອົງສາ. ພາກກາງ, ອາກາດຮ້ອນຫາຮ້ອນອ້າວ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 23 ຫາ 38 ອົງສາ. ພາກໃຕ້, ອາກາດຮ້ອນຫາຮ້ອນອ້າວ, ພ້ອມມີໝອກແຫ້ງປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ. ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ30%ຂອງພາກ, ອຸນຫະພູມລະຫວ່າງ25 ຫາ 39 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ30%, ອຸນຫະພູມລະຫວ່າງ16 ຫາ 30 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.